ສະບາຍດີບັນດາທ່ານ, ຕ້ອນຮັບທ່ານເຂົ້າສູ່ການເລົ່າຂ່າວ. ມື້ນີ້ພົບກັບຂ້າພະເຈົ້າ ຕຸກ ວິເລສອນ ຫຼືວ່າ ວິເລສອນ ລິດສຸນທອນ ໄດ້ນຳເອົາຂ່າວທີ່ຜ່ານການແຜ່ພາບອອກອາກາດຈາກທາງໂທລະພາບແຂວງສະຫວັນນະເຂດ ມາເລົ່າໃຫ້ບັນດາທ່ານໄດ້ຊາບຕໍ່, ໂດຍສະເພາະແລ້ວກໍແມ່ນເລື່ອງລາວເຫດການທີ່ເກີດມີສັດປະເພດງົວຄວາຍຂອງພໍ່ແມ່ປະຊາຊົນຢູ່ບ້ານອາລ່ອງ ເມືອງເຊໂປນ ແລະ ມີປາຈຳນວນຫຼວງຫຼາຍຢູ່ໃນຫ້ວຍອາລ່ອງ ເມືອງເຊໂປນນັ້ນ ໄດ້ຕາຍເປັນຈຳນວນຫຼວງຫຼາຍ, ເຊິ່ງມີການສົງໄສວ່າສາເຫດຄືດັ່ງກ່າວ ແມ່ນອາດຈະເກີດຍ້ອນມີການປ່ອຍນ້ຳເສຍທີ່ມີການປົນເປື້ອນສານພິດສານເຄມີຈາກໂຮງງານຊັນເປເປີ. ຈາກການແຜ່ພາບທາງເຟສບຸກທີ່ບໍ່ເປັນທາງການໃນທີ່ຜ່ານມາ, ເຊິ່ງມີພາບປາຕາຍ, ປະຊາຊົນນຳເອົາປາທີ່ຕາຍໄປປຸງແຕ່ງອາຫານ ເກີດມີອາການຖອກທ້ອງສອງຄົນ ແລະ ມີງົວຄວາຍຂອງພໍ່ແມ່ປະຊາຊົນຕາຍຢູ່ທີ່ເຂດຫ້ວຍອາລ່ອງ ເຂດບ້ານແກ້ງກີ ເມືອງເຊໂປນ, ເຊິ່ງເປັນສາຍຫ້ວຍທີ່ທາງໂຮງງານຊັນເປເປີຈະໄດ້ປ່ອຍນ້ຳເສຍໃນເວລາດຳເນີນການຜະລິດ, ແຕ່ປັດຈຸບັນທາງໂຮງງານແມ່ນຍັງບໍ່ທັນໄດ້ດຳເນີນການຜະລິດເທື່ອ, ຍັງຢູ່ໃນໄລຍະການທົດລອງນຳໃຊ້ເຄື່ອງຈັກ. ແຕ່ໃນລະຫວ່າງວັນທີ 10 ຫາ 15 ພຶດສະພາ 2018 ແມ່ນໄດ້ເກີດມີຝົນຕົກຫຼາຍ, ຈຶ່ງເຮັດໃຫ້ນ້ຳຈາກບໍລິເວນໂຮງງານໄຫຼລົງສູ່ຫ້ວຍດັ່ງກ່າວ, ເຊິ່ງບັງເອີນເກີດມີປາຕາຍຈຳນວນຫຼວງຫຼາຍ ແລະ ງົວຄວາຍຂອງປະຊາຊົນຕາຍຕື່ມອີກປະມານ 30 ໂຕ, ຈຶ່ງເຮັດໃຫ້ມີການສົງໄສວ່າ ສາເຫດອາດມາຈາກການປ່ອຍນ້ຳປົນເປື້ອນສານເຄມີຈາກໂຮງງານ ແລະ ເພື່ອຄວາມກະຈ່າງແຈ້ງເຖິງສາເຫດດັ່ງກ່າວ, ໃນວັນທີ 16 ພຶດສະພາ, ທ່ານປະລິນຍາເອກ ຄຳເຜີຍ ພັນທະຈອນ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງສະຫວັນນະເຂດພ້ອມຄະນະ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ລົງຕິດຕາມເບິ່ງຕົວຈິງ ແລະ ໃນປັດຈຸບັນ ທາງພາກສ່ວນທີ່ກ່ຽວຂ້ອງຂັ້ນສູນກາງ ແມ່ນໄດ້ເກັບເອົາຕົວຢ່າງນ້ຳທີ່ຄາດວ່າຈະມີສານພິດຕົກຄ້າງເມືອວິໄຈ ແລະ ຂ່າວຍັງໃຫ້ຮູ້ຕື່ມອີກວ່າ ກ່ອນໜ້ານັ້ນກໍຄືໃນວັນທີ 15 ພຶດສະພາ, ທາງພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງສະຫວັນນະເຂດ ທີ່ນຳໂດຍທ່ານ ພູທອນ ຍອດບຸນເຮືອງ ຫົວໜ້າພະແນກດັ່ງກ່າວ ໄດ້ມີການລົງໄປຕິດຕາມກວດກາອ່າງບຳບັດນ້ຳ ຄອງລະບາຍນ້ຳຂອງບໍລິສັດຊັນເປເປີ ໂດຍສະເພາະຈຸດລ້າງໄມ້ຂອງໂຮງງານ, ນ້ຳແມ່ນມີສີແດງ. ເບື້ອງຕົ້ນແມ່ນໄດ້ມີການວັດແທກຄ່າອົກຊີທີ່ລະລາຍໃນນ້ຳແມ່ນ 3.90 ເຊິ່ງຕ່ຳກວ່າຄ່າມາດຕະຖານແຫ່ງຊາດທີ່ລັດຖະບານກຳນົດໄວ້. ທາງຄະນະຈຶ່ງໄດ້ສະເໜີໃຫ້ທາງໂຮງງານມີການແກ້ໄຂຢ່າງຮີບດ່ວນ ແລະ ຕ້ອງໄດ້ນຳເອົາຕົວຢ່າງນ້ຳມາວັດແທກຄ່າຢ່າງເປັນປົກກະຕິ. ຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງເຊໂປນ ຕ້ອງໄດ້ມີການປະສານສົມທົບຢ່າງເປັນປະຈຳ. ພ້ອມນີ້ກໍໄດ້ມີການເຊັນບົດບັນທຶກຄວາມເຂົ້າໃຈລະຫວ່າງສອງຝ່າຍໄວ້ເປັນຫຼັກຖານ. ສ່ວນສາເຫດທີ່ກະຈ່າງແຈ້ງ ແມ່ນຕ້ອງໄດ້ລໍຖ້າຜົນການວິໄຈຕົວຢ່າງນ້ຳຕໍ່ໄປ. ສ່ວນຜົນຂອງການວິໄຈນ້ຳຈະອອກມາຄືຈັ່ງໃດນັ້ນ ແມ່ນຈະແຈ້ງໃຫ້ບັນດາທ່ານຊາບໃນໂອກາດຕໍ່ໄປ. ສຳລັບໂອກາດຕໍ່ຈາກນີ້, ຂອບໃຈທີ່ທຸກທ່ານໃຫ້ກຽດຕິດຕາມຮັບຊົມ. ຂ້າພະເຈົ້າ ວິເລສອນ ລິດສຸນທອນ ຈາກລາ. ສະບາຍ.